ຕົ້ນນີ້ມີແຕ່ທະຫານເນາະ, ຕຳຫຼວດ, ກອງຫຼອນເທົ່ານັ້ນ. ແຕ່ວ່າປະເທດໄທມີຫຼາຍໜ່ວຍງານເນາະ, ກົມການປົກຄອງ, ທະຫານ, ຕຳຫຼວດ, ອີ່ຫຍັງຫຼາຍໆຢ່າງເນາະ. ທະຫານກໍມີຍິບຍ່ອຍອີກເນາະ, ທະຫານກໍມີຍິບຍ່ອຍອີກ, ຕຳຫຼວດກໍມີຍິບຍ່ອຍອີກ, ຕຳຫຼວດ ຕຊດ, ຕຳຫຼວດນ້ຳ, ຕຳຫຼວດຄອມມານໂດ, ຫຼາຍໆ ທຸກຄົນ ຫຼາຍໆ. ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວ ເໝິດສູ່ຜູ້ສູ່ຄົນ. ວັນນີ້ມາພົບມາພໍ້ກັບບ່າວຕົ້ນຄືເກົ່າທຸກຄົນ ຕອນບ່າຍໆເນາະ. ຕອນນີ້ບ່າວຕົ້ນກໍເລີກງານແລ້ວທຸກຄົນ, ວັນທີ 2 ມື້ນີ້ຄືວັນທີ 2 ຂອງເດືອນທຸກຄົນ. ມື້ນີ້ບ່າວຕົ້ນຢາກໃຫ້ພີ່ໃຫ້ນ້ອງເນາະ ໄດ້ເບິ່ງຄວາມໃຈດີຂອງເຈົ້າໜ້າທີ່ໄທ, ນັ້ນກໍຄືກົມການປົກຄອງເນາະທຸກຄົນ. ກົມການປົກຄອງນີ້ເປັນອີກໜ່ວຍງານໜຶ່ງທີ່ບ່າວຕົ້ນແບບວ່າຊື່ນຊອບທຸກຄົນ, ທີ່ບ່າວຕົ້ນຊື່ນຊອບ. ການແຕ່ງຕົວເພິ່ນກໍຄ້າຍໆທະຫານເນາະ, ແຕ່ວ່າເພິ່ນບໍ່ໄດ້ຖືອາວຸດທຸກຄົນ, ເພິ່ນບໍ່ໄດ້ຖືອາວຸດ, ໃສ່ເສື້ອລາຍພາງຂາວທຸກຄົນ. ເຊິ່ງບ່າວຕົ້ນເຫັນແລ້ວກໍມີລະບຽບ ມີວິໄນ ແລະກະໜ້າເກງຂາມພໍສົມຄວນເນາະ, ຄືກົມການປົກຄອງຂອງປະເທດໄທທຸກຄົນ. ຄືຕອນບ່າວຕົ້ນມາກຸງເທບແລກໆເນາະທຸກຄົນ, ຕອນບ່າວຕົ້ນມາກຸງເທບຕອນແລກໆ ຄືຕອນນັ້ນນະ ມາກະດ່ານແລກກໍຄືກົມການປົກຄອງເພິ່ນຊິຕວດທຸກຄົນ, ເພິ່ນຊິຕວດຫາສິ່ງເສບຕິດ ສິ່ງຜິດກົດໝາຍເນາະທຸກຄົນ. ຕອນນັ້ນຄືບ່າວຕົ້ນຍັງບໍ່ຮູ້ເລີຍວ່າ ໃສ່ຊຸດລາຍພາງສີຂາວນີ້ ຕຳຫຼວດບໍ່ ຫຼືທະຫານເນາະທຸກຄົນ. ຄືຕອນນັ້ນບ່າວຕົ້ນຍັງບໍ່ຮູ້ຄຳວ່າ ຕຊດ ເລີຍທຸກຄົນເນາະ, ຕຊດ ບ່າວຕົ້ນຍັງບໍ່ຮູ້ເລີຍ. ຕຊດ ບ່າວຕົ້ນກໍຍັງງົງໆ ແມ່ນອີ່ຫຍັງ ຕຊດ ເນາະ. ແລ້ວກໍບ່າວຕົ້ນບໍ່ຮູ້ອີກວ່າກົມການປົກຄອງທີ່ໃສ່ເສື້ອລາຍພາງນັ້ນ ນັ້ນຄືກົມການປົກຄອງເນາະ. ເຊິ່ງເຮົາຂຶ້ນຈາກແມ່ນ້ຳໂຂງມາແລ້ວ ບໍ່ວ່າແຕ່ດ່ານທຳມະຊາດ ຫຼືວ່າດ່ານຖາວອນເນາະ, ຄືທຸກວັນນີ້ກໍຄືຢູ່ສະພານມິດຕະພາບ ກໍມີເຈົ້າໜ້າທີ່ທະຫານ ຕຊດ ແລ້ວກະກົມການປົກຄອງເນາະ ຮ່ວມກັນປະຕິບັດໜ້າທີ່ທຸກຄົນ, ຮ່ວມກັນປະຕິບັດໜ້າທີ່. ດ່ານທຳມະຊາດ ກໍເພິ່ນຊິມີທະຫານ ຕຊດ ແລ້ວກະກົມການປົກຄອງ ເພິ່ນຊິທຳງານຮ່ວມກັນສາມຝ່າຍທຸກຄົນ, ຕວດສອບສິ່ງຜິດກົດໝາຍເນາະ ທີ່ທາງພີ່ນ້ອງລາວເພິ່ນຜ່ານດ່ານເຂົ້າມາ ເພິ່ນກໍຊິຕວດສອບທຸກຄົນ, ເພິ່ນຊິຕວດສອບ. ນີ້ຄືຄລິບນີ້ເນາະທຸກຄົນ, ບ່າວຕົ້ນຢາກໃຫ້ເບິ່ງເນາະ ນີ້ທຸກຄົນ. ນີ້ທຸກຄົນ ນີ້ຄືກົມການປົກຄອງທຸກຄົນ. ເພິ່ນມີໝວກ ເພິ່ນມີຜ້າພັນຄໍ ໃສ່ຊຸດລາຍພາງສີຂາວ ໃສ່ລອງເທົ້າ ເຊິ່ງຊົງຜົມຫົວກຽນເນາະທຸກຄົນ, ຊົງຜົມຫົວກຽນ. ກົມການປົກຄອງນີ້ຄືອີ່ຫຍັງລະທຸກຄົນ? ເຈົ້າໜ້າທີ່ເນາະ, ເຈົ້າໜ້າທີ່ຢູ່ໃນຝ່າຍລັດຖະບານເນາະທຸກຄົນ, ຢູ່ໃນຝ່າຍລັດຖະບານ ກົມການປົກຄອງ ຕາມທີ່ບ່າວຕົ້ນໄປເບິ່ງຂໍ້ມູນເນາະ. ເງິນເດືອນເພິ່ນກໍຊິໝື່ນຂຶ້ນທຸກຄົນ, 11,500 12,000 ເນາະ. ອັນນີ້ຄືກົມການປົກຄອງຂອງປະເທດໄທທຸກຄົນ. ເຊິ່ງແປວ່າຖ້າປຽບທຽບໃສ່ລາວກໍຄື ຄັນຊິວ່າກອງຫຼອນກໍບໍ່ແມ່ນເນາະທຸກຄົນ, ກອງຫຼອນກໍຄືບໍ່ມີເງິນເດືອນເນາະ, ກອງຫຼອນຄືບໍ່ມີເງິນເດືອນ. ກອງຫຼອນກໍຄືແບບວ່າຜູ້ໃຫຍ່ບ້ານເປັນຜູ້ຈັດຕັ້ງຂຶ້ນມາເນາະ. ອັນນີ້ຄືອຳເພີທຸກຄົນ, ອຳເພີເນາະ ຫຼືວ່າຈັດຢູ່ໃນກະຊວງມະຫາດໄທ, ກະຊວງມະຫາດໄທເນາະ ທີ່ເພິ່ນຮັບສະໝັກເປັນພະນັກງານ ເປັນເຈົ້າໜ້າທີ່ຂອງລັດເນາະທຸກຄົນ. ນີ້ກໍຄືຄົນລາວເນາະ, ຄົນລາວທີ່ເອົາຂອງປ່າຂອງດົງ ຫຼືວ່າອຶ່ງ ໜໍ່ໄມ້ ອີ່ຫຍັງມາຂາຍຝັ່ງໄທເນາະ, ເພິ່ນກໍຊິຊ່ອຍເຫຼືອທຸກຄົນ, ເພິ່ນກໍຊິຊ່ອຍເຫຼືອ, ເພິ່ນກໍຊິຫິ້ວຂອງທີ່ຄົນລາວມາຂາຍນັ້ນ ຫິ້ວຂຶ້ນຈາກລິມຝັ່ງໂຂງທຸກຄົນ, ຄືຊ່ອຍເຫຼືອ ຄືຊ່ອຍເຫຼືອແບ່ງປັນເນາະທຸກຄົນ. ຄືເພິ່ນສອນໃຫ້ມາແບບນີ້, ເພິ່ນສອນໃຫ້ມາແບບວ່າຊ່ອຍເຫຼືອເພື່ອນມະນຸດທຸກຄົນ, ຊ່ອຍເຫຼືອເພື່ອນມະນຸດ ບໍ່ວ່າຄົນໃນຊາດໃດປະເທດໃດ. ນີ້ກໍຄືແມ່ຄ້າຊາວລາວທີ່ເອົາອຶ່ງມາຂາຍ, ເອົາອຶ່ງມາຂາຍຢູ່ໃນຝັ່ງໄທເນາະທຸກຄົນ. ເພິ່ນກະ ຫິ້ວອຶ່ງຈາກແມ່ຄ້າ ເຊິ່ງແມ່ຄ້າເປັນຜູ້ຍິງເນາະທຸກຄົນ ແມ່ຄ້າເປັນຜູ້ຍິງທີ່ຫາບອຶ່ງມາຂາຍຢູ່ໃນຝັ່ງໄທ ເພິ່ນກະຊ່ອຍຫິ້ວອຶ່ງ ຫຼືວ່າຫາບອຶ່ງຂຶ້ນມາຈາກຝັ່ງແມ່ນ້ຳໂຂງນັ້ນເອງ. ນີ້ແຫຼະຄືແບບຄວາມໃຈດີຂອງເຈົ້າໜ້າທີ່ໄທທຸກຄົນ ບໍ່ວ່າແຕ່ກົມການປົກຄອງ, ທະຫານ ຫຼືວ່າ ຕຊດ ບ່າວຕົ້ນເຫັນຢູ່ໃນຕາມແນວຊາຍແດນຝັ່ງປະເທດເພື່ອນບ້ານ ຫຼືວ່າຕິດກັບລາວນັ້ນເອງທຸກຄົນ ເພິ່ນກໍຊິຊ່ອຍເຫຼືອແບບນີ້ ເພິ່ນຊ່ອຍເຫຼືອແບບນີ້ທຸກຄົນ ຊ່ອຍເຫຼືອແບ່ງປັນ ບໍ່ລີດໄຖເນາະ ຊ່ອຍເຫຼືອເພື່ອນມະນຸດ. ຄືບ່າວຕົ້ນຂໍຢ້ຳອີກຄັ້ງໜຶ່ງເນາະ ຄືບ່າວຕົ້ນມັກທຸກຄົນ ບ່າວຕົ້ນແບບວ່າເຫັນແລ້ວນີ້ ແບບວ່າເຫັນແລ້ວມີຄວາມສຸກທຸກຄົນ ເຫັນແລ້ວມີຄວາມສຸກເນາະ ຄືກົມການປົກຄອງ, ທະຫານ, ຕຊດ ເນາະ. ບາງຄົນ ຄົນລາວອາດຊິບໍ່ຮູ້ຈັກອີກ ຕຊດ ແມ່ນຫຍັງ? ຕຊດ ຄືຕຳຫຼວດຕະເວນຊາຍແດນເນາະ ຕຳຫຼວດຕະເວນຊາຍແດນ ຄືຢູ່ລາວນີ້ອາດຈະບໍ່ມີເນາະ ຕຳຫຼວດຕະເວນຊາຍແດນ ມີແຕ່ທະຫານທຸກຄົນ. ຄືປະເທດໄທເພິ່ນມີຫຼາຍໜ່ວຍງານເນາະ ມີຫຼາຍໜ່ວຍງານທີ່ປົກປັກຮັກສາປະເທດ ຫຼືວ່າຮັກສາຄວາມສະຫງົບໃຫ້ແກ່ປະຊາຊົນໃນປະເທດເນາະ ຄື ຕຊດ, ກົມການປົກຄອງ, ນລຂ ທຸກຄົນເນາະ ຄືຕາມລຳແມ່ນ້ຳໂຂງກະເນາະ ຄືມີຫຼາຍໆໜ່ວຍງານ ມີຫຼາຍໆໜ່ວຍງານ. ບ່າວຕົ້ນກໍຂໍອະນຸຍາດເອົາຄລິບພີ່ຊາຍເພິ່ນມາອອກຊ່ອງບ່າວຕົ້ນເນາະທຸກຄົນ ເພາະວ່າບ່າວຕົ້ນເຫັນຄວາມດີ ເຫັນການທຳຄວາມດີເນາະ ບ່າວຕົ້ນກໍຢາກຊື່ນຊົມສັນລະເສີນເນາະທຸກຄົນ. ຄືເຈົ້າໜ້າທີ່ໄທເພິ່ນແບບນີ້ ເພິ່ນບອກ ເພິ່ນຖືກສອນມາໃຫ້ຊ່ອຍເຫຼືອ ຖືກສອນມາໃຫ້ແບ່ງປັນ ຖືກສອນມາໃຫ້ອອບເອື້ອອາລີທຸກຄົນເນາະ ຄືເຈົ້າໜ້າທີ່ໄທທຸກຄົນ ແບບນີ້. ບ່າວຕົ້ນບໍ່ຮູ້ເນາະວ່າ ແຕ່ລະຕຳບົນ ຫຼືວ່າແຕ່ລະອຳເພີ ຊິມີເຈົ້າໜ້າທີ່ກົມການປົກຄອງຈັກຄົນເນາະທຸກຄົນ ມີເຈົ້າໜ້າທີ່ຈັກນາຍເນາະ ທີ່ແບບວ່າເພິ່ນປະຕິບັດໜ້າທີ່. ຄືບ່າວຕົ້ນເຫັນເສື້ອ ເຫັນກາງເກງ ເຫັນລອງເທົ້າ ເຫັນໝວກ ໂອ້ ທຸກຄົນ ມີຄວາມສຸກ ເຫັນແລ້ວ ແລ້ວກະ ຖ້າບ່າວຕົ້ນແບບວ່າເປັນຄົນໄທນະ ບ່າວຕົ້ນຢາກເປັນນະທຸກຄົນ ຢາກສອບເຂົ້າແລ້ວນະທຸກຄົນເນາະ ຢາກສອບເຂົ້າ ຄືແບບ ຄືເທ່ອະ ເວົ້າງ່າຍຊະ ເວົ້າພາສາບ້ານ ເວົ້າພາສາໄວລຸ້ນເນາະ ຄືເທ່ອະ ເຫັນຊຸດເພິ່ນແລ້ວເທ່ ເຫັນຫຸ່ນເພິ່ນແລ້ວເທ່ ທຸກຄົນ ຄືແບບວ່າ ຄວາມສູງ ຄວາມໃຫຍ່ເນາະ ຄວາມສາມາດ ຄວາມຟິດ ທຸກຄົນ ຖືວ່າສຸດຍອດເນາະ ກໍຄ້າຍໆກັບທະຫານຫັ້ນແຫຼະທຸກຄົນ ຄ້າຍໆກັບທະຫານເນາະ. ຄືປະເທດໄທນີ້ມີເຈົ້າໜ້າທີ່ຂອງລັດນີ້ແບບວ່າ ມີເຈົ້າໜ້າທີ່ຂອງລັດທີ່ຮັກສາຄວາມປອດໄພ ຫຼືວ່າຮັກສາອັນຄວາມສຸກຂອງປະຊາຊົນນີ້ ຄືມີຫຼາຍໜ່ວຍງານທຸກຄົນ ຄືມີຫຼາຍໜ່ວຍງານເນາະ ຄືມີຫຼາຍໜ່ວຍງານ ຄືບ້ານບ່າວຕົ້ນນີ້ມີແຕ່ທະຫານເນາະ ຕຳຫຼວດ ກອງຫຼອນເທົ່ານັ້ນ ແຕ່ວ່າປະເທດໄທມີຫຼາຍໜ່ວຍງານເນາະ ກົມການປົກຄອງ ທະຫານ ຕຳຫຼວດ ອີ່ຫຍັງຫຼາຍໆຢ່າງເນາະ ທະຫານກໍມີຍິບຍ່ອຍອີກເນາະ ທະຫານກໍມີຍິບຍ່ອຍອີກ ຕຳຫຼວດກໍມີຍິບຍ່ອຍອີກ ຕຳຫຼວດ ຕຊດ ຕຳຫຼວດນ້ຳ ຕຳຫຼວດຄອມມານໂດ ຫຼາຍໆ ທຸກຄົນ ຫຼາຍໆເນາະ. ຄືບ້ານບ່າວຕົ້ນກໍຄືມີ ບໍ່ຮູ້ນະວ່າບ້ານບ່າວຕົ້ນມີຕຳຫຼວດຫຍັງແດ່ເນາະ ຕຳຫຼວດນ້ຳນີ້ອາດຈະບໍ່ມີເນາະ ບ້ານບ່າວຕົ້ນອາດຈະບໍ່ມີ. ກົມການປົກຄອງນີ້ບໍ່ມີ ມີແຕ່ກອງຫຼອນທຸກຄົນ ມີແຕ່ກອງຫຼອນແບບວ່າໄປຫາຫຼອນຍາມຄ່ຳຄືນ ມີແຕ່ກອງຫຼອນທີ່ບໍ່ໄດ້ຮັບເງິນເດືອນເນາະ ຄືກອງຫຼອນຄືບໍ່ໄດ້ເງິນເດືອນເດີພີ່ນ້ອງ ຄືບໍ່ໄດ້ເງິນເດືອນ. ແລ້ວກໍ ນລຂ ນີ້ກໍ ບ້ານບ່າວຕົ້ນອາດຈະບໍ່ມີເນາະ ນລຂ ໜ່ວຍລາດຕະເວນຕາມລຳແມ່ນ້ຳໂຂງນີ້ອາດຈະບໍ່ມີ ມີແຕ່ຄືທະຫານຫັ້ນແຫຼະທຸກຄົນ ແຕ່ວ່າປະເທດໄທເພິ່ນແຍກອອກມາເນາະ ແຍກອອກມາຄື ນລຂ ກໍຄື ນລຂ ທຸກຄົນ ຕຳຫຼວດນ້ຳກໍຄືຕຳຫຼວດນ້ຳ ຝ່າຍປົກຄອງກໍຄືຝ່າຍປົກຄອງເນາະ ຕຊດ ກໍຄື ຕຊດ ຕຳຫຼວດຕະເວນຊາຍແດນກໍຕ່າງຫາກເນາະທຸກຄົນ ຄືຕຳຫຼວດສັນຕິບານ ຕຳຫຼວດຄອມມານໂດກໍແຍກຍິບຍ່ອຍອອກມາຫຼາຍໆເນາະ. ຄືແບບ ທຸກສິ່ງທຸກຢ່າງຄືທຳແບບເປັນຊັດເຈນທັງໝົດທຸກຄົນ ປະເທດໄທເປັນແບບນີ້ເນາະ. ບ່າວຕົ້ນນີ້ ຄືບ່າວຕົ້ນນີ້ສຶກສາເດ້ ສຶກສາແບບວ່າ ເຈົ້າໜ້າທີ່ປະເທດໄທເພິ່ນ ຕຳຫຼວດເພິ່ນມີຕຳຫຼວດຫຍັງແດ່ເນາະ ທະຫານເພິ່ນມີທະຫານຫຍັງແດ່ ມີທະຫານ ອັນຫຍັງລະ ຫຼາຍເນາະທຸກຄົນ. ຖືວ່າໜ້າຄົ້ນຫານະ ລະບົບຂອງບ້ານເພິ່ນທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ເນາະ ບ່າວຕົ້ນກໍຢາກອອກມາຊື່ນຊົມສັນລະເສີນເຈົ້າໜ້າທີ່ເນາະ ກົມການປົກຄອງທີ່ປະຈຳຢູ່ດ່ານທຳມະຊາດ ຫຼືວ່າດ່ານຖາວອນ ຕາມແນວຊາຍແດນແມ່ນ້ຳໂຂງໄທລາວເນາະ ທີ່ເພິ່ນຊ່ອຍເຫຼືອພໍ່ຄ້າແມ່ຄ້າ ຊ່ອຍເຫຼືອຜູ້ທີ່ມາເຂົ້າໂຮງພະຍາບານບໍ ມາທຸລະ ມາຫາພີ່ນ້ອງບໍ ເພິ່ນກໍອຳນວຍຄວາມສະດວກເນາະ ເພິ່ນອຳນວຍຄວາມສະດວກແບ່ງປັນ ຖ້າວ່າແມ່ຍິງເນາະ ຫຼືວ່າຄົນຊະລາມາ ເພິ່ນກໍຊ່ອຍທຸກຄົນ ເພິ່ນຊ່ອຍເຫຼືອ ເພິ່ນຊ່ອຍເນາະ ເພິ່ນບໍ່ໄດ້ແບບວ່າ ໂອ້ຍ ຄົນຊາດລາວເພິ່ນບໍ່ຊ່ອຍ ບໍ່ແມ່ນ ເພິ່ນຊ່ອຍທຸກຄົນເນາະ ຊ່ອຍເຫຼືອທຸກຄົນ ແບ່ງປັນນ້ຳໃຈທຸກຄົນເນາະ. ສຳລັບຄລິບນີ້ທຸກຄົນ ກໍຂອບຄຸນ ຂອບຄຸນເນາະ ຄລິບຈາກອ້າຍຊາຍກົມການປົກຄອງເນາະ ບ່າວຕົ້ນຂໍຊື່ນຊົມ ບ່າວຕົ້ນຢາກໃຫ້ເຈົ້າໜ້າທີ່ທາງຝັ່ງລາວເຮົາໄດ້ເຫັນຄລິບນີ້ເນາະ ໄດ້ເຫັນຄລິບນີ້ແລ້ວກໍເອົາໄປເປັນແບບຢ່າງທີ່ດີ ສັງຄົມເຮົາ ປະເທດຊາດເຮົາ ອາດຊິໜ້າຢູ່ ຫຼືວ່າສູງຂຶ້ນເນາະທຸກຄົນ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.